ພຸ້ນລະເປມາໄດ້ນີ້ ຂຶ້ນເອົາໂຕດິບໂຕສຸກກໍຫວດລົງເລີຍພີ່ນ້ອງ. ນອນເວັນ ບໍ່ເຄີຍເຫັນຈັກເທື່ອເດ້ ຫາກະພວມໄດ້ເຫັນຄັ້ງແລກ ຫາງແມ່ນອນເວັນ. ອອກມາ ໂອ້. ໜຶ້ງເຂົ້າກ່ອນພີ່ນ້ອງເອີຍ. ຫາກະມາແຕ່ປ່າພີ່ນ້ອງ ກຳລັງຮອດແຄມພີ່ນ້ອງເອີຍ. ໂອ້ ຍ່າງເບິດມື້ມື້ນີ້ ເກັບໝາກຈອງໄດ້ຢູ່ໜ້ອຍໜຶ່ງ. ມັນມີບໍ່ຫຼາຍພີ່ນ້ອງເອີຍ. ໄດ້ກິນເຂົ້າບໍ່? ຄຳໜຶ່ງ ໄດ້ຄຳໜຶ່ງບໍ່? ເມື່ອຍຫຼາຍເພິ່ນວ່າ ຄຳໜຶ່ງ ຄຳໜຶ່ງກໍມີແຮງ ຄຳໜຶ່ງກໍເຖົ້າ ບັດເພິ່ນຄຳໜຶ່ງກໍມີແຮງ ເພິ່ນເມື່ອຍພີ່ນ້ອງເອີຍ ຍ່າງເບິດມື້. ເຫັນໜ້າເພິ່ນ ໜຶ້ງເຂົ້າ. ພີ່ນ້ອງ ແມ່ນອນເວັນເອົາເວັນນີ້ພີ່ນ້ອງເອີຍ ເກືອບແມ່ມັນຕອດ. ອັນນີ້ເຮັດແນວກິນແລງ ດຽວຊິເອົາລູກແມ່ນອນເວັນກ່ອນພີ່ນ້ອງເອີຍ ພໍໄດ້ອ້ອມແລງກິນ ພໍໄດ້ຂົ້ວກິນແລງພີ່ນ້ອງເອີຍ. ແມ່ນອນເວັນ ບໍ່ເຄີຍເຫັນຈັກເທື່ອເດ້ ຫາກະພວມໄດ້ເຫັນຄັ້ງແລກ ຫາງແມ່ນອນເວັນ. ອອກມາ ໂອ້. ຈ້ຳນ້ຳ ອ້ອມແຫ້ງມັນບໍ່ໄດ້ຈ້ຳນ້ຳ ມັນບໍ່ແຊບ ນົວ. ແຂງເນາະ ຫາງມັນເນາະ ແຂງເດ້ຫາງມັນ ແຂງຫາງ ແຂງຫາງຕໍ່ເດ້. ໂອ້ ເອີຍ ລືມຄັກລືມແນ່ຢູ່. ມາຕາເວັນພີ່ນ້ອງເອີຍ ລືມແກະອອກ ເມື່ອຍຫຼາຍພາກັນລືມ. ເອົາຊິເບັດເນາະ ຍາມຝົນນະ. 3-4 ປີເດ້ ທີ່ອິດມັນໄປຢູ່. ອໍ ຕອນມັນໄປຢູ່ຫັ້ນຂ້ອຍບໍ່ເຫັນນະ. ເພິ່ນວ່າເນື້ອເຂົາບໍ່ໄດ້ສູ້ອັນນີ້ໄດ໋. ໂອ້ ຂີ້ດິນ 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 ຫຍິບເອົາ ເອົາ ເອົາ. ເອົາ ເອົາກ່ອນຕິ. ເປັນຫຍັງຂີ້ດິນ ຈັ່ງເຄາະລົງນີ້ເນາະ ແລ້ວກໍເກັບໃສ່ ເກັບໃສ່ເອົາເນາະ. ຮັງນີ້ແຂງເມືອງ ແຂງ ເຄາະລົງ ນີ້ດິ ຫຼັງ ເອົາ ຂົ້ວລູກຕໍ່ ລູກແມ່ນອນເວັນພີ່ນ້ອງເອີຍ. ເຮົາກະແກະແລ້ວ ຢານນີ້ ນີ້ກໍແມ່ນໝາກຈອງ ຜົນງານໄປເກັບມື້ເຊົ້ານີ້ ຂຶ້ນເອົາຢູ່ເອີຍພີ່ນ້ອງເອີຍ. ຂຶ້ນເອົາໂຕດິບໂຕສຸກກໍຫວດລົງເລີຍພີ່ນ້ອງ. ຫານເອົາເປັນງ່າງເລີຍ ປາຕະກົກມັນພີ່ນ້ອງ. ນີ້ ແຕ່ວ່າຕອນຂຶ້ນເລີຍບໍ່ໄດ້ຖ່າຍ ເພາະວ່າບ່າວວັນເອງເປັນຜູ້ຂຶ້ນ. ຄັນວ່າຊິໃຫ້ທີມງານຖ່າຍຮູບ ເພິ່ນກໍບໍ່ເປັນຖ່າຍ ເພິ່ນວ່າ. ໝາກຈອງ ຮຽບຮ້ອຍແລ້ວ ອີຫຍັງ ຫົວເສືອກນີ້ ຫົວຊະ ອັນນີ້ຫົວເສືອກນີ້ປັກຢູ່ເລີຍ ຖອດອອກກໍຍັງຜິວບໍ່ຈັກ. ຕາຍ ລົດຜູ້ໃດ ລົດແອຫະ ລົດຜູ້ນັ້ນມືປືນ. ທີມງານ ສີ່ຄົນ ເອົາວ່າແບ່ງກັນໄປກໍບໍ່ທັນມາພີ່ນ້ອງເອີຍ. ຕອນນີ້ກໍເວລາກໍໄດ້ຢູ່ 7 ໂມງແລ້ວເດ້ພີ່ນ້ອງ ແຕ່ວ່າບໍ່ທັນເຫັນທີມງານມາຊ້ຳ. ບໍ່ຮູ້ວ່າເພິ່ນໄດ້ໝາກຈອງຫຼາຍບໍ່ ຫຼືວ່າຈັ່ງໃດ ບໍ່ທັນເຫັນມາ. ນີ້ກຳລັງແຕ່ງຢູ່ແຕ່ງກິນຖ້າເພິ່ນ. ນີ້ໃສ່ເລີຍເດ້ ໃສ່ແລ້ວບໍ່? ອ່ະ ກິນເຂົ້າ ເອົ້າ ນີ້ ທຸກຫ້າບາດເດ້ ນີ້ເດ້. ແກງເນາະ ແກງເຫຼືອງ ແກງເຫຼືອງ. ກັດປຸດໆ ເອົາໄດ້ປາຊ້ຳ ບໍ່ສົນໃຈດອກວ່າຊິ ເອົາກາງເລີຍ. ດຽວນີ້ຮະ ຄືຜູ້ຄົນຕິເພິ່ນໂຄ້ງ. ສີ່ຄົນສອງອັນ. ເອົາ ທີມງານ ເຈັດຄົນ ຫ້າຄົນ ສີ່ຄົນກຳລັງມາຮອດ ພີ່ນ້ອງເອີຍ. ລູກຕໍ່ເພິ່ນເອົາ ເມື່ອຍຫຼາຍຂະໜາດເພິ່ນວ່າ. ເອົ້າ ຍັງອີກບໍ່? ເອົ້າ ມາກິນເຂົ້ານະ. ຍັງເລີຍ ຈົ່ງໄວ້ ຍັງຫຼາຍກວ່າກິນເສຍ. ເພິ່ນມາເພິ່ນກໍໄດ້ ຜູ້ລະເປມາໄດ້ນີ້. ເອົາໄດ້ ເກັບຜັກກວດມາເພື່ອເກັບລົງ. ມາ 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 ມາແກະໜ້ອຍ ເພາະວ່າບໍ່ຈະສະມານສັດແລ້ວ ມາທາງມາຄ່ຳປານນີ້. ແລ້ວເນາະ ຕົວຂອງເພິ່ນເກັບຕົວເນາະ. ເອົາ ຢູ່ປ່າຢູ່ດົງພີ່ນ້ອງເອີຍ ກິນກັນແບບນີ້ລະ ຄັກໆ ແຊບຂະໜາດເລີຍ. ເອີ ເອົາຕອນເວຍຈັກໝູຕິດຫີນເລີຍ. ໝູເປັນໝູ. ມັນຄືແທ້. ໃສ່ກ້ອງ ໃສ່ກ້ອງມາ ໃສ່ກ້ອງນີ້ກິນເກືອກຕຶ້ງຊິ. ຈະໄດ້ເອົາ ຈູດເອົາບໍ່? ໄຟໄໝ້ປ່າຄຸ ໄຟໄໝ້ປ່າ ມັນໄໝ້ແລ້ວ ເຫຼືອແຕ່ຮັງ. ເອີ ເຫຼືອແຕ່ຮັງໂອໂຊະລູກພຸ້ນນະ. ແມ່ບໍ່ມີ ເຫຼືອແມ່ດຽວຢູ່ໃນຫັ້ນຫຼອດເຫຼືອ. ເຂົາໄປຕົ້ມເອົາໄປເຂົາຍັງມັນໄລ່ ເອົາມາ ເອົາມາເກືອບລືມອີກແລ້ວຫາ ເກືອບລືມບໍ່ໄດ້ເຮັດອີກແລ້ວຫາ. ພາກັນມານັ່ງໂຊກັນເຫິງເຕີບ ມາເຫັນ ໄຟໄໝ້ປ່າຈົບເຈື່ອ. ໄໝ້ກໍໄໝ້ບົນຮັງແມ່ນເນາະ. ໄໝ້ຖືກຮັງຖືກທາງໄປ. ໂອ້ຍ ມາກໍບໍ່ຖີ່ມາໝົດຕ້ອມເຫິງເຕີບ ແຕ່ວ່າຈະພາກັນແກະ ລືມ. ກໍຮອດທາງໂຕ ໂຕເທິງ. ຕອນນັ້ນກຳລັງເຫັນກົກຕັດໄປໃສ່. ໂອ້ ເອົ້າ ຜູ້ໃຫຍ່ພາກັນ. ໂອ້ ຄືວ່າແລ້ວ ກໍຍັງບໍ່ທັນເຈີຈັ່ງໃດຕອນຮອດ. ໂອ້ ຍັງເຈີກົກໜ້ອຍ ກົກກະປ້ຳ ມັນບໍ່ແມ່ນກົກໜ້ອຍ ກົກໃຫຍ່ ສະໝາກມັນໄດ້ໜ້ອຍດຽວ. ຄລິບນີ້ກໍຊິເອົາສ່ຳນີ້ກ່ອນພີ່ນ້ອງ ກໍລໍຖາມ ລໍຕິດຕາມຄລິບໜ້າພີ່ນ້ອງເອີຍ. ດຽວມັນຈະເວົ້າຫຍັງກົກອະ ຈັກວ່າ ເພາະວ່າເຮົາຍັງຊິໄດ້ຢູ່ກັນຫຼາຍມື້. ໂອ້ຍ ພີ່ນ້ອງ ສະໝາກໜ້ອຍດຽວ. ສຳລັບຄລິບນີ້ກໍຊິລາພີ່ນ້ອງໄປກ່ອນ. ຖ້າລົງເຫວນັ້ນຊິເວົ້າຫຍັງ. ພີ່ນ້ອງເອີຍ.